ສະບາຍດີພີ່ນ້ອງ ສະຫວັດດີຄັບທຸກຄົນ. ມາເດີກິນເຂົ້າ ກິນເຂົ້າຕົ້ມ. ທາງໄທເຂົາເອີ້ນເຂົ້າຕົ້ມເນາະ ແບບນີ້ເນາະ. ປະເທດລາວເຂົາເອີ້ນເຂົ້າປຽກ ຫຼືວ່າເຂົ້າແຊ່ນ້ຳ ກິນແບບລາວສູງນະ ກິນແບບລາວສູງ. ລາວສູງເຂົາກິນເຂົ້າແຊ່ນ້ຳຊີ້. ກ້ວຍກໍມີ ມີກ້ວຍ ມີເຂົ້າ. ອັນນີ້ແກ້ວປາບ້ຳເຮັດຕອນນັ້ນນະ ເຫຼືອສ່ຳນີ້ແຫຼະ ເຕັມກະປຸກພຸ້ນເດ້. ເຮັດເຕັມກະປຸກເຫຼືອເທົ່ານີ້. ແຊບໆ ພີ່ນ້ອງເອີຍ ແລ້ວກໍເຜັດອີກ ຕ້ອງກິນກັບຜັກຫຼາຍໆ. ຕອນພໍ່ເຂົາເຮັດ ເຂົາກິນຜັກຫຼາຍແທ້ຫຼາຍວ່າຫັ້ນນະ ເພາະວ່າຫຍັງ ມັນເຜັດ. ກິນຜັກຫຼາຍມັນໄປເຄືອບກະເພາະຊ່ອຍເດ້ ມັນກໍຊິເຮັດໃຫ້ບໍ່ແສບທ້ອງ ບໍ່ແສບກະເພາະ. ແກ້ວປາບ້ຳນີ້ຕ້ອງກິນກັບຜັກຫຼາຍໆເດີພີ່ນ້ອງເດີ. ກິນຜັກຫຼາຍໆ ຫຼາຍຊະນິດ. ຜູ້ໃດມີຫຼາຍຜັກຫຼາຍຢ່າງກໍແຮ່ງດີ. ນີ້ແກ້ວປາບ້ຳແຊບ. ແກ້ວປາບ້ຳກໍຄືແກ້ວປາແດກຫັ້ນລະ ຕ່າງແຕ່ວ່າປາແດກບໍ່ມີຮຳ. ປາແດກບໍ່ມີຮຳນີ້ເຂົາເອີ້ນປາບ້ຳ. ປາແດກໂຕໃດມີຮຳ ມີອັນ ຮຳເຂົ້າຫັ້ນນະ ລຳເຂົ້າຫັ້ນນະ ເອີ້ນປາແດກອັນນັ້ນນະ. ອັນນີ້ເຂົາເອີ້ນປາບ້ຳ ທີ່ວ່າປາບ້ຳທີ່ເຂົາໝັກບໍ່ມີປາແດກ ແລ້ວກໍບໍ່ມີອັນ ຫຍັງກໍ ບໍ່ມີຮຳ ແລ້ວກໍບໍ່ມີເຂົ້າຂົ້ວ ບໍ່ມີເຂົ້າເບືອ ເຂົາໝັກຊື່ໆນະ ປາໝັກຫັ້ນນະ ປາແດກ ປາບ້ຳຫັ້ນນະ. ແລ້ວກໍກິນກໍຄືປາແດກໄດ໋ ແຊບກວ່າປາແດກອີກຊ້ຳ. ປາແດກເຮົານີ້ມັນຊິມີຮຳແມ່ນບໍ່? ມີຮຳ ມີອັນເຂົ້າປາຍປະສົມ. ອັນນີ້ບໍ່ມີເດີ ເຂົາກໍເລີຍເອີ້ນປາບ້ຳ ແຈ່ວປາບ້ຳ. ມາເດີກິນເຂົ້ານຳກັນ ຫາກໍບ່າຍ 3 ໂມງປາຍຕິບັດນີ້ 3 ໂມງປາຍ 4 ໂມງຍັງນີ້ແຫຼະ. ກິນເຂົ້ານຳກັນເດີພີ່ນ້ອງເດີ. ກິນສ່ຳນີ້ລະມື້ນີ້ ບໍ່ກິນຫຼາຍ. ກິນຫຼາຍກໍທ້ອງໃຫຍ່ ທ້ອງນັ້ນ ເຂົາວ່າເປັນບວມເປັນນັ້ນໄປ. ມັນບໍ່ໄດ້ເປັນເດ້ ມັນບໍ່ໄດ້ເປັນແລ້ວ. ແຂນຂາຫຍັງຂ້ອຍກໍຍຸບລົງເບິດແລ້ວ ທ້ອງຂ້ອຍກໍຍຸບລົງແດ່ລະ. ເພາະວ່າມັນເຄີຍຕຸ້ຍເດ້ ເຄີຍອ້ວນແຕ່ກີ້ນະ. ສະໄໝຢູ່ອັນສາມຫຼ່ຽມ ມັນລະກິນແຕ່ຂອງມັນໆ ມັນລະອ້ວນໂຕບັກໃຫຍ່ປານຄົນຈີນລະ. ບັດນີ້